ສະບາຍດີ, ມື້ນີ້ຂ້າພະເຈົ້າຈະມາເຮັດການທົດລອງກ່ຽວກັບປຸ່ມເປົ້າສາມາດເຮັດໃຫ້ວັດຖຸເຄື່ອນທີ່ໄດ້ ໂດຍເກີດຈາກການຮຸກຖູ. ເຊິ່ງອຸປະກອນຂອງຂ້າພະເຈົ້າກໍມີກະປ໋ອງສະປອນເຊີ ແລ້ວກະປຸ່ມເປົ້າ ແລະ ຂາດບໍ່ໄດ້ກໍຄືເສັ້ນຜົມເນາະ, ເສັ້ນຜົມ. ຖ້າບໍ່ເອົາເສັ້ນຜົມກໍໄດ້, ເຮົາອາດຈະເອົາຜ້າຂົນໜູ ຫຼື ຜ້າຂົນສັດກໍໄດ້ເນາະ ຕາມທີ່ເຮົາຕ້ອງການ. ບັດນີ້ຈະເປັນແນວໃດນັ້ນ ເຮົາມາເບິ່ງການທົດລອງເລີຍເນາະ. ຄືຂ້າພະເຈົ້າຈະເອົາໝາກປຸ່ມເປົ້າຮຸກຖູໃສ່ເສັ້ນຜົມຂອງຂ້າພະເຈົ້າເນາະ. ແລ້ວບາດນັ້ນເຮົາກໍຄ່ອຍໆສັງເກດເບິ່ງນຳກັນເນາະ ວ່າປຸ່ມເປົ້າສາມາດເຮັດໃຫ້ກະປ໋ອງສະປອນເຊີນະເຄື່ອນທີ່ໄດ້ຫຼືບໍ່. ເບິ່ງການທົດລອງເລີຍ. ເຫັນບໍ່ວ່າປຸ່ມເປົ້າສາມາດເຮັດໃຫ້ກະປ໋ອງສະປອນເຊີເຄື່ອນທີ່ໄດ້ ໂດຍເກີດຈາກການຮຸກຖູ ແມ່ນບໍ່? ອັນນີ້ກໍແມ່ນເປັນປາກົດການໜຶ່ງເນາະ ກ່ຽວກັບໄຟຟ້າສະຖິດ ກໍຄືເມື່ອເຮົາເອົາປຸ່ມເປົ້າຮຸກໃສ່ເສັ້ນຜົມຂອງເຮົາເນາະ ມັນຈະເກີດມີການ ປຸ່ມເປົ້ານະ ມັນຈະເກີດມີການຕິດໄຟເນາະ ເກີດມີການຕິດໄຟ ເຊິ່ງເອົາມາໃກ້ກັບກະປ໋ອງສະປອນເຊີນີ້ນະ ເຊິ່ງຈະເຮັດໃຫ້ປຸ່ມເປົ້າທີ່ມີການຕິດໄຟແລ້ວຈະສົ່ງ ແບບຈະສົ່ງໄຟຟ້າສະຖິດເນາະ ມາສູ່ກັບກະປ໋ອງສະປອນເຊີ ແລ້ວເຮັດໃຫ້ພວກມັນມີແຮງດຶງດູດເຊິ່ງກັນແລະກັນ ມີແຮງດຶງດູດເຊິ່ງກັນແລະກັນ. ແຕ່ເຮົາບໍ່ຮູ້ດອກວ່າປຸ່ມເປົ້າ ແລະ ກະປ໋ອງສະປອນເຊີນະ ວ່າໂຕໃດມີຂົ້ວບວກ ແລະ ໂຕໃດມີຂົ້ວລົບ. ພຽງແຕ່ເຮົາຕ້ອງຮູ້ວ່າ ຖ້າກໍລະນີທີ່ເປັນໄຟຟ້າບັນຈຸຊະນິດດຽວກັນ ມັນຈະຍູ້ກັນເນາະ. ຖ້າເປັນລົບກະລົບ ຖ້າບວກກະບວກ. ຖ້າກໍລະນີທີ່ເປັນໄຟຟ້າບັນຈຸຕ່າງກັນ ມັນຈະດຶງດູດກັນແມ່ນບໍ່? ກໍຄືຂົ້ວບວກ ແລະ ຂົ້ວລົບເນາະ. ເຊິ່ງວ່າມັນຈະມີລັກສະນະຄ້າຍຄືກັບກົ້ນບິກເນາະ ເມື່ອເຮົາມາຮຸກກັບເສັ້ນຜົມ ຫຼືວ່າແພຂົນໜູ ເມື່ອເອົາມາໃກ້ກັບເຈ້ຍທີ່ໝຸ່ນຫັ້ນນະ ເຈ້ຍທີ່ໝຸ່ນກໍຈະຕິດຂຶ້ນມາກັບກົ້ນບິກທີ່ເປັນຢາງຫັ້ນນະ. ອັນນີ້ກະເປັນໄຟຟ້າສະຖິດອັນໜຶ່ງເນາະ ເຊິ່ງວ່າພວກມັນຫັ້ນນະ ມີແຮງດຶງດູດເຊິ່ງກັນແລະກັນ. ແຕ່ກໍລະນີທີ່ເຮົາເອົາປຸ່ມເປົ້າມາຮຸກໃສ່ເສັ້ນຜົມນີ້ເນາະ ເຮົາຕ້ອງຮຸກໃສ່ເສັ້ນຜົມທີ່ແຫ້ງເນາະ. ຖ້າຜົມໃສ່ນ້ຳມັນຫັ້ນນະ ມັນບໍ່ສາມາດເຮັດໃຫ້ປຸ່ມເປົ້ານະຕິດໄຟຟ້າໄດ້ ຫຼື ເກີດມີໄຟຟ້າສະຖິດໄດ້ເນາະ. ການທົດລອງດັ່ງທີ່ຂ້າພະເຈົ້າມານຳສະເໜີນະ ສາມາດເປັນສື່ການຮຽນການສອນໄດ້ກັບບົດທີ່ກ່ຽວຂ້ອງເນາະ. ສຳລັບມື້ນີ້ຂ້າພະເຈົ້າຂໍລາໄປກ່ອນ, ພົບກັນໃນໂອກາດໜ້າ. ສະບາຍດີ.